ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງວຽງຈັນຄັ້ງທີ 7 ໄດ້ໄຂຂຶ້ນຢ່າງເປັນທາງການ ເພື່ອສະຫຼຸບຕີລາຄາການຊີ້ນຳນຳພາຂອງອົງຄະນະພັກແຂວງໃນຕະຫຼອດໄລຍະ 5 ປີທີ່ຜ່ານມາ, ພ້ອມທັງຄັດເລືອກເອົາຄະນະບໍລິຫານງານພັກຊຸດໃໝ່. ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງວຽງຈັນຄັ້ງທີ 7 ໄດ້ໄຂຂຶ້ນຢ່າງເປັນທາງການໃນຕອນເຊົ້າວັນທີ 15 ຕຸລາ 2025 ທີ່ຫ້ອງວ່າການປົກຄອງແຂວງວຽງຈັນ, ພາຍໃຕ້ການເປັນປະທານຂອງສະຫາຍ ຄຳພັນ ສິດທິດຳພາ ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງວຽງຈັນ, ໃຫ້ກຽດເຂົ້າຮ່ວມຂອງສະຫາຍ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດ, ສະຫາຍ ຄຳພັນ ເຜີຍຍະວົງ ເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ມີອະດີດການນຳຂັ້ນສູງ, ສະມາຊິກພັກອາວຸໂສບຳນານ, ພ້ອມດ້ວຍຜູ້ແທນສົມບູນ ເປັນຕົວແທນໃຫ້ແກ່ສະມາຊິກພັກ 20,000 ກວ່າສະຫາຍ ຈາກທ້ອງຖິ່ນ, ພະແນກການ, ອົງການ ອ້ອມຂ້າງແຂວງເຂົ້າຮ່ວມ. ສະຫາຍ ຄຳພັນ ສິດທິດຳພາ ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງວຽງຈັນ ໄດ້ກ່າວເປີດກອງປະຊຸມໃຫຍ່ວ່າ, ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງວຽງຈັນຄັ້ງທີ 7 ໄດ້ເປີດຂຶ້ນໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວກອງທັບ ແລະ ທົ່ວປວງຊົນລາວທັງຊາດ ກໍຄືແຂວງວຽງຈັນ ຂຸ້ນຂ້ຽວຈັດຕັ້ງປະຕິບັດມະຕິ 11 ຂອງພັກ, ແຜນພັດທະນາເສດຖະກິດສັງຄົມ 5 ປີຂອງລັດ, ເຊິ່ງເປັນປີມ້ວນທ້າຍໃນການຈັດຕັ້ງປະຕິບັດໃຫ້ສຳເລັດ. ພ້ອມດຽວກັນນີ້ ກໍຫ້າວຫັນສ້າງຜົນງານຂະບວນການຕ່າງໆ, ຄະນະຮັບຕ້ອນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ວັນຊາດທີ 2 ທັນວາ ຄົບຮອບ 50 ປີ, ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ ທີ່ຈະມາເຖິງໃນວັນຂ້າງໜ້ານີ້ ໃຫ້ເຕັມໄປດ້ວຍເນື້ອໃນ ແລະ ຄວາມໝາຍເລິກເຊິ່ງ. ຄະນະບໍລິຫານງານພັກແຂວງສະໄໝທີ 6 ໄດ້ຖືການພັດທະນາເສດຖະກິດເປັນໃຈກາງ, ສຸມໃສ່ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 6 ຄືປີ 2021 ຫາ 2025 ໂດຍຫັນເປັນແຜນງານ, ໂຄງການ ແລະ ແຜນຈັດຕັ້ງປະຕິບັດປະຈຳປີ. ຍູ້ແຮງການຜະລິດເປັນສິນຄ້າຕາມທິດຫັນເປັນອຸດສາຫະກຳທັນສະໄໝ ແລະ ການບໍລິການທ່ອງທ່ຽວ, ເຮັດໃຫ້ເສດຖະກິດພາຍໃນແຂວງຢູ່ໃນທ່າຂະຫຍາຍຕົວໃນຈັງຫວະທີ່ດີ. ລວມຍອດຜະລິດຕະພັນພາຍໃນ ຫຼື GDP ຂອງ 5 ປີ ຂະຫຍາຍຕົວສະເລ່ຍ 4.9 ສ່ວນຮ້ອຍ, ສະເລ່ຍຕໍ່ຫົວຄົນໄດ້ 23 ລ້ານກວ່າກີບ ຫຼື 1,000 ກວ່າໂດລາສະຫະລັດ. ສະເພາະປີ 2025 ຄາດວ່າຈະຂະຫຍາຍຕົວ 6 ສ່ວນຮ້ອຍ. ທຽບໃສ່ຜົນສຳເລັດໃນໄລຍະຜ່ານມາ ເຫັນວ່າການພັດທະນາໂດຍລວມ ກໍຄືຊີວິດການເປັນຢູ່ຂອງປະຊາຊົນແຂວງວຽງຈັນ ນັບມື້ນັບໄດ້ຮັບການປັບປຸງຍົກສູງຂຶ້ນກວ່າເກົ່າ. ບັນຫາສຳຄັນແມ່ນໄດ້ສຸມໃສ່ປັບປຸງກໍ່ສ້າງພື້ນຖານໂຄງລ່າງ ເຊັ່ນ ຄົມມະນາຄົມ, ໄຟຟ້າ, ໂທລະຄົມມະນາຄົມ, ແຫຼ່ງທ່ອງທ່ຽວ ເພື່ອສ້າງພື້ນຖານອຳນວຍຄວາມສະດວກໃຫ້ແກ່ການພັດທະນາ, ຂົນຂວາຍດຶງດູດນັກທຸລະກິດ, ຜູ້ປະກອບການ, ຊາວຄ້າຂາຍ ລົງທຶນສ້າງຫົວໜ່ວຍລາຍຮັບໃໝ່, ອັນໄດ້ເຮັດໃຫ້ການເກັບລາຍຮັບເພີ່ມຂຶ້ນແຕ່ລະປີ. ການຄຸ້ມຄອງລາຍຈ່າຍໄດ້ປະຕິບັດເຂັ້ມງວດຕາມລະບຽບກົດໝາຍ. ການຜະລິດກະສິກຳເປັນສິນຄ້າໄດ້ຮັບການຊຸກຍູ້ສົ່ງເສີມ, ການຜະລິດແບບເປັນກຸ່ມ, ເປັນຟາມຢ່າງກວ້າງຂວາງ, ເກີດມີຕົວແບບການຜະລິດເພີ່ມຂຶ້ນ, ໂດຍໄດ້ກໍ່ສ້າງ ແລະ ປັບປຸງລະບົບຊົນລະປະທານ, ນຳໃຊ້ເຕັກນິກວິຊາການເຂົ້າໃນການຜະລິດ, ຍູ້ແຮງການຜະລິດເປັນສິນຄ້າ, ປູກພືດ ແລະ ລ້ຽງສັດປະເພດຕ່າງໆ ໄດ້ຂະຫຍາຍເປັນຂະບວນການກວ້າງຂວາງຢູ່ບັນດາເມືອງ, ສາມາດຄ້ຳປະກັນດ້ານສະບຽງອາຫານ ເພື່ອຕອບສະໜອງການບໍລິໂພກພາຍໃນແຂວງ ແລະ ສົ່ງອອກເປັນສິນຄ້າ. ການຜະລິດເປັນສິນຄ້າໄດ້ປາກົດຕົວພົ້ນເດັ່ນຂຶ້ນໃນຮູບແບບເປັນກຸ່ມເປັນຟາມ, ອຸດສາຫະກຳຫັດຖະກຳ, ປຸງແຕ່ງຜົນຜະລິດກະສິກຳ ແລະ ການບໍລິການທ່ອງທ່ຽວມີການຂະຫຍາຍຕົວ ແລະ ເກີດມີໜໍ່ແໜງສິນຄ້າໂອດອບເພີ່ມຂຶ້ນໃໝ່. ເພື່ອສືບຕໍ່ປະຕິບັດຂະບວນການ ກໍຄືປະຕິບັດຕາມແນວທາງຍຸດທະສາດຂອງພັກກຳນົດໄວ້ໃຫ້ປາກົດຜົນເປັນຈິງເທື່ອລະກ້າວນັ້ນ, ກອງປະຊຸມຄັ້ງນີ້ຈະໄດ້ພ້ອມກັນທົບທວນຫວນຄືນເຖິງຜົນງານ ແລະ ໄຊຊະນະໃນການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກແຂວງໃນໄລຍະ 5 ປີຜ່ານມາ, ສະຫຼຸບສັງລວມຖອດຖອນບົດຮຽນທີ່ສຳຄັນ ແລະ ຈະໄດ້ພ້ອມກັນຄົ້ນຄວ້າຕົກລົງຮັບຮອງເອົາທິດທາງໜ້າທີ່ສະເພາະໜ້າ ຄືປີ 2026 ຫາ 2030 ແນໃສ່ປົກປັກຮັກສາ ແລະ ພັດທະນາແຂວງວຽງຈັນໃຫ້ມີບາດກ້າວຫັນປ່ຽນໃໝ່ ໃຫ້ນັບມື້ນັບໜັກແໜ້ນ, ຮັ່ງມີເຂັ້ມແຂງ, ປະກອບສ່ວນຢ່າງຕັ້ງໜ້າ ແລະ ສົມກຽດເຂົ້າໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ. ກອງປະຊຸມໃຫຍ່ຄັ້ງນີ້ ຈະໄດ້ເລືອກຕັ້ງເອົາຄະນະບໍລິຫານງານພັກແຂວງຊຸດໃໝ່ ເພື່ອສືບຕໍ່ຊີ້ນຳນຳພາແຂວງວຽງຈັນຕໍ່ໄປ. ພ້ອມກັນນັ້ນ, ກອງປະຊຸມຍັງຈະໄດ້ປ່ອນບັດເລືອກຕັ້ງເອົາຜູ້ແທນສົມບູນຂອງແຂວງ ເພື່ອເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ທີ່ຈະໄຂຂຶ້ນໃນຂ້າງໜ້ານີ້. ພິເສດ, ກອງປະຊຸມໃຫຍ່ຍັງໄດ້ຮັບຟັງການໂອ້ລົມໃຫ້ທິດຊີ້ນຳຈາກສະຫາຍ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດ, ເພື່ອຊີ້ນຳຄະນະບໍລິຫານງານພັກແຂວງຊຸດໃໝ່, ຜູ້ແທນກອງປະຊຸມ ໃຫ້ກຳແໜ້ນ, ເຊື່ອມຊຶມເນື້ອໃນຈິດໃຈ ແລະ ຍຸດທະສາດຂອງພັກໃນສະເພາະໜ້າ ແລະ ຍາວນານ.